ສະບາຍດີທຸກຄົນ, ມື້ນີ້ຂ້ອຍກໍໄດ້ໝ່າເພຍຂົມໆ ມາຈັດນຳກັນເລີຍ. ມາເບິ່ງຂັ້ນຕອນການເຮັດນຳກັນເລີຍທຸກຄົນ. ຂ້ອຍກໍຊິໄດ້ຊີ້ນສົດໆ ມາຈາກຕະຫຼາດແບບນີ້ແຫຼະທຸກຄົນ. ນີ້ ເຄື່ອງໃນມັນກໍສົດແຮງອີ່ຫຼີໄດ໋. ກ່ອນອື່ນຂ້ອຍກໍຊິນຳຊີ້ນທີ່ຂ້ອຍເອົາມາໄດ້ໄປຊອຍກ່ອນທຸກຄົນ. ສ່ວນເມນູກ້ອຍຊີ້ນມື້ນີ້ກໍເປັນເມນູທີ່ແບບດົນໆກິນເທື່ອຫັ້ນນະທຸກຄົນ, ເພາະວ່າຂ້ອຍສ່ວນຫຼາຍບໍ່ໄດ້ກິນດິບຫັ້ນນະ ແລະ ຂ້ອຍກໍຄິດຢາກໝ່າເພຍຂົມໆ ຂ້ອຍກໍເລີຍຈັດກ່ອນມື້ນີ້. ຂັ້ນຕອນການເຮັດມື້ນີ້ກໍບອກໄດ້ເລີຍວ່າດົນໆ ເພື່ອຊິໄດ້ກິນນີ້ມັນບໍ່ແມ່ນງ່າຍເດີ. ສ່ວນໃຜທີ່ບໍ່ໄດ້ກິນດິບກໍຂໍໂທດຂໍອະໄພມານຳຫຼາຍໆເດີ. ຊີ້ນມື້ນີ້ຂ້ອຍກໍຊິຊື້ເປັນຊຸດລາບເລີຍຫັ້ນນະ. ຊີ້ນມື້ນີ້ປົກກະຕິຂ້ອຍຊື້ມາກໍບໍ່ເປັນຕາແຊບປານນີ້ຫັ້ນນະ, ມື້ນີ້ກໍແດງອ່ອງຕ່ອງຢູ່ທຸກຄົນເອີຍ. ສ່ວນຫຼາຍຄົນກໍອາດຊິໄປຊື້ກິນຢູ່ໂຮງຢູ່ຮ້ານມັນຫັ້ນນະ, ເພາະວ່າມັນຮູ້ສຶກວ່າມັນງ່າຍດີຫັ້ນນະ. ແຕ່ສຳລັບຂ້ອຍກໍຊື້ມາເຮັດກິນເອງ ກໍຮູ້ສຶກວ່າແຊບໄປອີກແບບ, ກໍແລ້ວແຕ່ຄວາມສະດວກຂອງໃຜມັນເດີ. ສ່ວນຜັກຫອມມື້ນີ້ກໍບໍ່ຫຼາຍຫັ້ນນະ, ກໍຊິມີແຕ່ສອງຢ່າງໜຶ່ງ. ຫຼັງຈາກທີ່ຊອຍໄດ້ທີ່ແລ້ວ ຂ້ອຍກໍຊິມາໝ່າຜົງໝ່າເພຍໄດ້ບັດນີ້. ສ່ວນເພຍນີ້ກໍຂ້ອຍຊິມາຕົ້ມກ່ອນເດີທຸກຄົນ ໃຫ້ມັນສຸກກ່ອນຫັ້ນນະ. ແລະ ກໍຊິມີບີສົດໆນຳເດີ, ບອກໄດ້ເລີຍວ່າຂົມແຮງອີ່ຫຼີຫັ້ນນະ. ກໍໃສ່ແປ້ງນົວ ໃສ່ເກືອ ເຂົ້າຂົ້ວໄປເລີຍຕາມໃຈມັກ. ແລະ ມື້ນີ້ກໍມີເລືອດນຳທຸກຄົນ. ປົກກະຕິຂ້ອຍກໍບໍ່ໄດ້ໃສ່ເລືອດ, ແຕ່ມື້ນີ້ກໍຮູ້ສຶກວ່າມັນຊິຂາດຫຍັງໄປຈັກຢ່າງນີ້ແຫຼະ. ສ່ວນເລືອດກັບເພຍນີ້ ເຂົາເຈົ້າກໍຊິແຖມມາຈາກຮ້ານເລີຍເດີ, ມີແຕ່ບີນີ້ແຫຼະທຸກຄົນທີ່ຊື້ເອົາເອງຫັ້ນນະ. ແລະ ແລ້ວໝ່າເພຍຂອງຂ້ອຍມື້ນີ້ກໍເສັດສົມບູນແລ້ວເດີທຸກຄົນ. ເປັນຈັ່ງໃດ ຄອມເມັນກັນມາແດ່ເດີ.